ສະບາຍດີພີ່ນ້ອງ, ມື້ນີ້ບ່າວບຸນມາຊິພາໄປຢາມແຫ້ວໝູເນາະ. ໂອ້ລະ ຢູ່ຟາກພູພຸ້ນລະພີ່ນ້ອງເອີຍ. ຕິດຕາມໄປນຳກັນພີ່ນ້ອງ ເປັນຈັ່ງໃດ ຊິໝານບໍ່ເຊັ່ນນັ້ນ. ຮອດມື້ຄືນນີ້ ຕອນເຢັນກໍມັນມື້ເຊົ້າ ມື້ຕອນເຢັນກໍຕອນສວຍ. ເຂົ້າໄປ ປຸ້ງໃຫຍ່ນະກິນ. ໂອ້ເນາະ ແຫ້ວເຮົາໃສ່ເຂືອດລົງມາແຫ້ວຫ້ວຍນີ້ນະ. ມືດໆແທ້ເນາະ ຝົນຊິຕົກ ຍັງບໍ່ເຫັນແດດເທື່ອປານນີ້. 8-9 ໂມງລະ. ເນາະ ລົງໄປຕາມສັນ ລົງເລາະຫ້ວຍໄປ ຢາມແຫ້ວເນາະ. ຕິດຕາມໄປນຳກັນພີ່ນ້ອງ. ກຳລັງເຮັດຄອນກຣີດເນາະ ຕອກຫຼັກຄອນກຣີດສີ່ອັນ ຢາມໄປແລ້ວຊິໃສ່ຕໍ່ອີກສາມຫຼັງເນາະ. ດຽວໄປຢາມແຫ້ວອອກມາ ເຮົາຊິມາພົກນົກເນາະ. ມີຜູ້ໜຶ່ງພົກນົກຢູ່ທີ່ພະ. ນົກເປົາເຂົ້າໝາກໄຮພີ່ນ້ອງ. ຜູ້ໜຶ່ງເຂົ້າໄປຍິງ ຄືບໍ່ໄດ້ເຫັນຍິງຈັກບາດ. ຕົ້ນໝາກໄຮເນາະ ນົກເປົາເຂົ້າພີ່ນ້ອງເອີຍ. ໂອ້ຍ ທຸກ ຫຼັງໆນີ້ເນາະ. ກໍບໍ່ຖືກນະ. ໃສ່ໄປເຖິງສອງຫຼັງ. ໂອ້ ລັນຢູ່ຂ້າງຫຼັງເລີຍ. ໂອ້ ພີ່ນ້ອງ ໄກ່ ໄກ່ພີ່ນ້ອງ ໄກ່ບໍ່ ນົກຫຍັງວະ ກົງກອດບໍ່? ໂອ້ ນົກກົງກອດພີ່ນ້ອງ. ບໍ່ຖືກ ມາຫຼັງນີ້ ຫຼັງນີ້ກໍລັນ. ໂອ້ ຫຼັງນີ້ກໍລັນນະ ໂອ້ຍ ແລ້ວນີ້ກໍລັນຫຼັງນີ້. ເຈັບປາກອີກພີ່ນ້ອງເອີຍ. ໄກ່ຫຍັງພີ່ນ້ອງ ໄກ່ຟ້າບໍ່ ໄກ່ຫຍັງພີ່ນ້ອງ ກັນ. ສຸດຍອດ. ຕອນນີ້ເຮົາກໍມາຢູ່ຕົ້ນໝາກໄມ້ນັ້ນ ນົກເປົ່າເຂົ້າແລ້ວເນາະ ເຫັນນົກໂຕດຽວ ນີ້ ເຫັນນົກໂຕໜຶ່ງກັບໄກ່ຟ້າໂຕໜຶ່ງເນາະ ທີ່ເຮົາໄປຢາມແຮວໝູເນາະ ໄກ່ຟ້າຫຶກແຮວໝູພີ່ນ້ອງເອີຍ. ກຳລັງພົບນົກຕໍ່ພີ່ນ້ອງເອີຍ ນົກກຳລັງເຂົ້າ ໄມ້ກຳລັງສຸກພີ່ນ້ອງ. ຕິດຕາມໄປນຳກັນພີ່ນ້ອງ. ໄກ່ຟ້າພີ່ນ້ອງ ປະມານໂລປາຍເນາະ. ຂະແດງໄປຈັງ ດູຜົນງານພີ່ນ້ອງ ຍິງນົກຫົກໝາກໄມ້ ໄດ້ນົກສອງໂຕ. ຝົນຕົກພີ່ນ້ອງເອີຍ ກັບເຮົາໄປຢາມແຮວໝູ ໄດ້ໄກ່ຟ້າໂຕໜຶ່ງເນາະ. ຢ່າລືມເດີພີ່ນ້ອງເດີ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງຂອງບ່າວບຸນມາເດີພີ່ນ້ອງເດີ ເພື່ອຊິບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນມາໂພສລົງເນາະ. ຢ່າລືມ.